ເອົາ ກໍທັກທາຍສະບາຍດີ ແລ້ວກໍສະຫວັດດີໝູ່ຄູ່ໝູ່ເພື່ອນໝົດທຸກໆຄົນດ້ວຍນະຮະ. ສຳລັບຄລິບວິດີໂອນີ້ ຂ້ອຍຈະມາແນະນຳວິທີການປົດລັອກ Gmail ຂອງ Oppo A16 ນະຮະ. ຖ້າຍັງບໍ່ໝັ້ນໃຈລຸ້ນນະຮະ ໃຫ້ເຮົາໄປກົດດາວ ແລ້ວກະສີ່ຫຼ່ຽມ 899 ແລ້ວກະໄປເບິ່ງຊອບແວ ຫຼືວ່າໄປເບິ່ງໂມເດວຂອງໂທລະສັບທີ່ມັນລັອກ Gmail ຫັ້ນແຫຼະ. ອັນດັບແລກເນາະ ເຮົາກະຕ້ອງໄປປ່ຽນພາສາເນາະ ໃຫ້ມັນເປັນພາສາອັງກິດນະຮະ. ຫຼັງຈາກປ່ຽນພາສາແລ້ວກໍທຳການກົດ next. ອັນດັບແລກກະໃຫ້ເຮົາໄປເຊື່ອມ Wi-Fi ນະຮະ ເພື່ອເອີ້ນໄດ້ວ່າໄປໃຊ້ງານອິນເຕີເນັດນີ້ແຫຼະ. ແຕ່ຄວາມຈິງເຮົາກະສາມາດທີ່ຈະໃຊ້ງານພວກ data ເນັດຜ່ານຊິມກະໄດ້ຄືກັນເນາະ. ຫຼັງຈາກນັ້ນກົດ next ແລ້ວກະທຳການລໍຈົນກວ່າເຄື່ອງມັນຈະຂຶ້ນໜ້າທີ່ວ່າໃຫ້ເຮົາໃສ່ລະຫັດເນາະ. ອັນນີ້ຈະເປັນຂັ້ນຕອນໃນການໄປປົດລັອກ Gmail ຂອງ Oppo ໂດຍທີ່ເຮົາເອງບໍ່ຈຳເປັນຕ້ອງມີເຄື່ອງມືເນາະ, ບໍ່ວ່າຈະເປັນຄອມພິວເຕີ ແລ້ວກໍບໍ່ຈຳເປັນຕ້ອງເປັນຊ່າງສ້ອມແປງມືຖື ກະສາມາດທີ່ຈະໃຊ້ວິທີນີ້ໃນການປົດລັອກມືຖືໄດ້ເຊັ່ນດຽວກັນນະຮະ. ຢ່າລືມເນາະ ກົດໄລ ກົດແຊ ກົດ Subscribe ເພື່ອໃຫ້ເຮົາມີກຳລັງໃຈໃນການເຮັດຄລິບຄັ້ງຕໍ່ໆໄປດ້ວຍນະຮະ. ທີນີ້ຖ້າເຮົາຈຳລະຫັດເນາະ ເຮົາກະສາມາດທີ່ຈະປ້ອນລະຫັດໃສ່ໄປໄດ້ເລີຍນະຮະ ກະຄືລະຫັດໜ້າຈໍຫັ້ນແຫຼະ. ແຕ່ຖ້າເຮົາບໍ່ຈື່ເນາະ ກະສາມາດກົດເຂົ້າໄປເບິ່ງເນາະ ເພື່ອເຊັກວ່າມັນຕິດລັອກ Gmail ແທ້ບໍ່. ຖ້າຕິດລັອກ Gmail ມັນຈະເປັນແບບນີ້ ບໍ່ມີໝ່ອງຂ້າມໃຫ້ເຮົາເນາະ, ແຕ່ປົກກະຕິຖ້າມັນບໍ່ຕິດລັອກ Gmail ມັນຈະມີໝ່ອງຂ້າມໃຫ້ເຮົາເນາະ. ແລ້ວກະດຽວຂ້ອຍຈະລອງມາໃຊ້ເທັກນິກນີ້ກ່ອນເນາະ ໂດຍການກົດຮູບໄມໂຕນີ້ເນາະ. ໂຕນີ້ບໍ່ເວີກເນາະ ຫຼືວ່າບໍ່ເວີກໂຕນີ້ນະ. ກົດຍ້ອນກັບອີກເທື່ອໜຶ່ງ. ຫຼັງຈາກນັ້ນໄປທີ່ Wi-Fi ເນາະ ແລ້ວກະເລື່ອນຊອກຄຳວ່າ QR code ເນາະ. ໂຕນີ້ກະຄືກັນເນາະ ບໍ່ເວີກເຊັ່ນດຽວກັນ. ກົດຍ້ອນກັບ ກົດຍ້ອນກັບໄປທີ່ ດຽວໆ ເອົາ ມັນມັກຊູມເອງເນາະ. ອັນນີ້ກະດຽວຂ້ອຍຊິປິດບໍ່ໃຫ້ມັນຊູມກ່ອນ. ກົດຍ້ອນກັບ ກົດຍ້ອນກັບໜ້ານີ້ແລ້ວເນາະ ກະໄປທີ່ຮູບຄົນເນາະ. ຫຼັງຈາກນັ້ນກົດປິດໂຕນີ້ເລີຍເນາະ ໂຕເທິງນີ້ນະ. ດຽວຂ້ອຍຈະລອງກົດ TalkBack ກ່ອນເນາະ ເພື່ອເປີດ TalkBack. ກົດ on ໂຕນີ້ເນາະ Turn on. ຫຼັງຈາກນັ້ນກົດສອງປຸ່ມນີ້ເນາະ. ແລ້ວກະວາດຮູບໂຕ V ເນາະ ຫຼືວ່າຮູບໂຕ L ທາງປີ້ນນີ້ນະ ຄືໄມ້ຕິກນີ້ນະ ແຕ່ວ່າແບບນີ້ ວາດເຂົ້າໄປ ແລ້ວຈາກນັ້ນກົດ Allow ເນາະ. ດັບເບິນຄລິກໂຕນີ້ແລ້ວບອກວ່າ Google Assistant. Google. Open Settings. ຫຼັງຈາກ Open Setting ແລ້ວເນາະ ເຮົາກະເລື່ອນລົງໄປເນາະ ລອງເຊັກເບິ່ງແຕ່ລະອັນເບິ່ງເນາະ ວ່າມັນຈະເວີກບໍ່. ກ່ອນອື່ນກະຕ້ອງກົດປິດເນາະ TalkBack ອັນນີ້ເນາະ ແລ້ວກະເລື່ອນລົງມາ ຫາຄຳວ່າ Security ເນາະ ຫຼືຄວາມປອດໄພ ຄວາມປອດໄພເນາະ. ແລ້ວກະເລື່ອນລົງມາຊອກຫາຄຳວ່າ App Pinning ເນາະ ກົດເປີດເບິ່ງ ແລະ ທຳການຕັ້ງລະຫັດຜ່ານເນາະ. ຖ້າເຮົາຕັ້ງລະຫັດຜ່ານໄດ້ເນາະ ເຮົາກະບໍ່ຈຳເປັນຕ້ອງໄປ bypass ອີ່ຫຍັງທັງນັ້ນເນາະ ເຮົາກະສາມາດທີ່ຈະເອົາລະຫັດ ຫຼືວ່າເອົາ PIN password ນີ້ໄປໃສ່ໃນໜ້າທີ່ມັນໃຫ້ເຮົາປ້ອນລະຫັດເມື່ອກີ້ນີ້ເນາະ. ແຕ່ອັນນີ້ມັນບໍ່ເວີກເນາະ ກະໄປທີ່ Home Screen ເນາະ. ຫຼັງຈາກນັ້ນກົດເຂົ້າໄປໂຕທີ່ມີ 4x6 ນີ້ນະ ກົດເຂົ້າໄປ ໜ້າຕາມັນຈະເປັນແບບນີ້ເນາະ. ແຕ່ໃນໜ້ານີ້ເນາະ ມັນຈະຍັງບໍ່ສຳເລັດເທື່ອເນາະ ມັນຍັງເປັນໜ້າທີ່ເປັນແບບການ bypass ນີ້ນະ ແຕ່ວ່າມັນຍັງບໍ່ສຳເລັດເທື່ອເນາະ ຢ່າຟ້າວດີໃຈ. ຄືເຮົາຕ້ອງໄປກົດເປີດ Oppo Clone Phone ເນາະ ແລ້ວກະທຳການອະນຸຍາດການຕັ້ງຄ່າຕ່າງໆນີ້ນະ ໄປທີ່ New Phone ເນາະ ແລ້ວກະເລືອກເປັນ Oppo ເນາະ. ຖ້າໝູ່ເພື່ອນຄົນໃດເນາະ ໃຊ້ເປັນ Oppo ກະເລືອກເປັນ Oppo ຖ້າໃຊ້ເປັນ Android ທຳມະດາກະເລືອກເປັນ Android ເນາະ. ຫຼັງຈາກນັ້ນ ໄປເປີດ Oppo Clone Phone ເນາະ. ຖ້າເປັນ Android ນີ້ນະ ໃຫ້ເຮົາໄປ Android ທົ່ວໄປ ໂດຍທີ່ບໍ່ເປັນ Oppo ເນາະ ກະໄປທີ່ Google Play Store ເນາະ. ຫຼັງຈາກນັ້ນທຳການຄົ້ນຫາຄຳວ່າ Oppo Clone Phone ເນາະ ແລ້ວກະດາວໂຫຼດເນາະ. ໂຕນີ້ມີມາກັບເຄື່ອງແລ້ວເນາະ ເຮົາກະທຳການສຳເນົາ ຫຼືວ່າໂຄລນໂທລະສັບເນາະ. ກົດສະແກນ ມັນຈະທຳການເຊື່ອມຕໍ່ກັນເນາະ. ແລ້ວກະຫຼັງຈາກມັນເຊື່ອມຕໍ່ກັນ ກະມັນຈະໃຫ້ເຮົາເລືອກແອັບ ຫຼືວ່າເລືອກໄຟລ໌ທີ່ເຮົາຕ້ອງການຈະໂຄລນໄປໂທລະສັບໜ່ວຍໃໝ່ເນາະ. ກະກົດຕິກອອກເນາະ. ຢ່າລືມເນາະ ກົດໄລ ກົດແຊ ກົດ Subscribe. ເລື່ອນລົງມາຫາຄຳ ອັນນີ້ເຮົາບໍ່ຈຳເປັນຕ້ອງເລືອກແອັບໂຕໃດກໍໄດ້ເນາະ ມີແຕ່ເຮົາຕ້ອງເລືອກແອັບໂຕທີ່ມັນມີຄວາມຈຸໜ້ອຍເນາະ ເນື່ອງຈາກວ່າມັນຈະສົ່ງຜົນໃຫ້ເຮັດໃຫ້ເຮົານີ້ນະ ສົ່ງໄຟລ໌ໄດ້ໄວເນາະ ສົ່ງຂໍ້ມູນນີ້ນະ. ກົດສຳເລັດແລ້ວເນາະ ກະຫຼັງຈາກນັ້ນ ທາງຝັ່ງໂທລະສັບຂອງ Oppo ທີ່ລັອກເນາະ ກະລໍເນາະ ຈົນກວ່າມັນຈະສຳເລັດເນາະ ກະກົດ Done ເນາະ. ຫຼັງຈາກນັ້ນເຄື່ອງກໍຈະກັບໄປໜ້ານີ້ ເຮົາກໍ Get Start ເນາະ. ພຽງເທົ່ານີ້ເນາະ ກໍຈະເປັນການເສັດສິ້ນສຳລັບການປົດລັອກ Gmail ຂອງ Oppo A16 ແລະ ຍັງສາມາດທີ່ຈະເອົາໄປປະຍຸກໃຊ້ກັບຫຼາຍໆລຸ້ນເລີຍເນາະ ບໍ່ວ່າຈະເປັນ A15 A15K ເນາະ.